ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປກັບພວກເຮົາສອງຄົນ. ມື້ນີ້ອາຫານຂອງເຮົາຊິເປັນອາຫານແບບສະບາຍໆ ພວກໄວລຸ້ນມັກກິນ. ເຮົາຊິຮູ້ຈັ່ງໃດວ່າໝີ່ແບບສຸກໄດ້ທີ່? ໝີ່ເຂົາເຈົ້າປັ້ນອອກມານີ້ ຖືວ່າມັນກໍເກືອບສຸກລະ. ໂດຍ ອັນນີ້ໃຫ້ເຮົາລວກຜ່ານນ້ຳຮ້ອນຊື່ໆ. ອັນຂະໜາດນີ້ປະມານຈັກຄົນນີ້? ປະມານສອງສາມຄົນ ສອງສາມຄົນໄດ້. ໂດຍ ໄດ້. ບໍ່ມີຫຍັງຍາກ ບໍ່ມີຫຍັງຍາກ ແລ້ວເຮົາເຮັດກິນເອງ ເຮົາເຊື່ອໃນຝີມືຂອງເຮົາ. ໝີ່ກອບບໍ່ຈຳເປັນຕ້ອງມີໃສ່ແປ້ງນົວ ໃສ່ນ້ຳມັນຫອຍ ໃສ່ຊີອິ້ວ ກໍມີຄວາມນົວໃນໂຕຢູ່ແລ້ວເນາະ. ແມ່ນແລ້ວ.